ກະຊວງສຶກສາທິການ ແລະ ກິລາ ຈັດພິທີເປີດການສອບເສັງແຂ່ງຂັນນັກຮຽນເກັ່ງລະດັບຊາດ ຊັ້ນມັດທະຍົມສຶກສາສົກຮຽນ 2024-2025 ຢ່າງເປັນທາງການ, ເຊິ່ງການສອບເສັງຄັ້ງນີ້ມີຜູ້ເຂົ້າຮ່ວມທັງໝົດ 228 ຄົນ. ພິທີໄດ້ຈັດຂຶ້ນໃນວັນທີ 8 ເມສາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເປັນກຽດເຂົ້າຮ່ວມຂອງຮອງສາດສະດາຈານປະລິນຍາເອກ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ບັນດິດສາດສະດາຈານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ແລະ ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ມີຮອງລັດຖະມົນຕີ, ຫົວໜ້າ, ຮອງຫົວໜ້າກົມ, ພະແນກ, ຄະນະບໍດີ, ສະມາຄົມການສຶກສາພາກເອກະຊົນ, ຂະແໜງ, ຄູອາຈານ, ນ້ອງນັກຮຽນ ແລະ ຄະນະຮັບຜິດຊອບວຽກງານກ່ຽວຂ້ອງເຂົ້າຮ່ວມ. ທ່ານນາງ ນວມຄຳ ຈັນທະບູລີ ວ່າການແທນຫົວໜ້າກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ ໃຫ້ຮູ້ວ່າ ການສອບເສັງນັກຮຽນເກັ່ງລະດັບຊາດ ຊັ້ນມັດທະຍົມສຶກສາ ເປັນກິດຈະກຳບຸລິມະສິດທີ່ມີຄວາມສຳຄັນ ແລະ ໄດ້ຈັດຕັ້ງປະຕິບັດທຸກສົກຮຽນ, ໂດຍມີຈຸດປະສົງເພື່ອວັດ ແລະ ປະເມີນຜົນການສຳເລັດດ້ານການສິດສອນຂອງຄູອາຈານ ແລະ ຜົນການຮຽນຂອງນັກຮຽນ, ເພື່ອສ້າງໂອກາດໃຫ້ນັກຮຽນໄດ້ສະແດງອອກດ້ານຄວາມຮູ້ຄວາມສາມາດ, ພອນສະຫວັນ ແລະ ຫົວຄິດປະດິດສ້າງຂອງຕົນເອງ, ເພື່ອສົ່ງເສີມ ແລະ ຊຸກຍູ້ຂະບວນການສອນດີຮຽນເກັ່ງຢູ່ໃນໂຮງຮຽນຊັ້ນມັດທະຍົມໃນຂອບເຂດທົ່ວປະເທດ ໃຫ້ມີລັກສະນະແຂ່ງຂັນ ແລະ ມີຄຸນນະພາບ. ເພື່ອໃຫ້ຕົວແທນນັກຮຽນເກັ່ງໃນທົ່ວປະເທດໄດ້ມີໂອກາດແລກປ່ຽນປະສົບການ, ໄດ້ຮຽນຮູ້ສິ່ງໃໝ່ໆ, ໄດ້ຮຽນຮູ້ຄວາມອົດທົນ ແລະ ຄວາມບຸກບືນໃນການແຂ່ງຂັນຮຽນ, ເພື່ອໃຫ້ນັກຮຽນໄດ້ຮັບສິ່ງຈູງໃຈ, ໄດ້ຮັບການຍ້ອງຍໍ ແລະ ນັກຮຽນທີ່ໄດ້ສອບເສັງໄດ້ຊະນະເລີດອັນດັບໜຶ່ງ, ສອງ ແລະ ສາມ ແຕ່ລະວິຊາຈະໄດ້ຮັບທຶນການສຶກສາ ເພື່ອຮຽນຕໍ່ໃນວິຊາທີ່ຕົນເອງມັກ. ເພື່ອຄັດເລືອກ ແລະ ສົ່ງເສີມນັກຮຽນເກັ່ງທີ່ມີພອນສະຫວັນໃນແຕ່ລະວິຊາທີ່ເປັນຕົວແທນຂອງຊາດ ເຂົ້າຮ່ວມການແຂ່ງຂັນລະດັບພາກພື້ນ ແລະ ສາກົນ, ທັງເພື່ອສ້າງໂອກາດໃຫ້ຜູ້ນຳພາ ແລະ ນັກສອບເສັງຈາກທົ່ວປະເທດໄດ້ແລກປ່ຽນ, ຖອດຖອນບົດຮຽນຮ່ວມກັນ. ສຳລັບສົກຮຽນ 2024-2025 ແມ່ນຄັດເລືອກເອົານັກຮຽນມັດທະຍົມສຶກສາ ຜູ້ໄດ້ສອບເສັງໄດ້ອັນດັບໜຶ່ງ, ອັນດັບສອງ ຂອງແຂວງເຂົ້າຮ່ວມການສອບເສັງລະດັບຊາດຄັ້ງນີ້ ມີຈຳນວນ 228 ຄົນ, ຍິງ 144 ຄົນ. ໃນນັ້ນຊັ້ນມັດທະຍົມສຶກສາຕອນຕົ້ນ ມ.4 ຈຳນວນ 144 ຄົນ, ຍິງ 92 ຄົນ ແລະ ຊັ້ນມັດທະຍົມສຶກສາຕອນປາຍ ມ.7 ຈຳນວນ 144 ຄົນ, ຍິງ 52 ຄົນ. ໃນນັ້ນ ສາມະເນນຫ້າອົງ, ພະໜຶ່ງອົງ, ກວມເອົາ 22 ເຜົ່າ, ສີ່ກຸ່ມພາສາ, ໂດຍໄດ້ສອບເສັງສີ່ວິຊາຄື ຄະນິດສາດ, ພາສາລາວວັນນະຄະດີ, ຟີຊິກສາດ ແລະ ເຄມີສາດ. ນອກນີ້ຍັງໄດ້ຈັດໃຫ້ມີການແຂ່ງຂັນຖາມຕອບວິທະຍາສາດເປັນເວລາໜຶ່ງວັນ ແລະ ຍັງໄດ້ນຳພາຕົວແທນນັກຮຽນເກັ່ງໄປທັດສະນະສຶກສາທີ່ຫໍພິພິທະພັນປະຫວັດສາດ ແລະ ວິທະຍາໄລເຕັກນິກການລົດໄຟອີກດ້ວຍ. ຮອງສາດສະດາຈານປະລິນຍາເອກ ພຸດ ສິມມາລາວົງ ກ່າວວ່າ ການສອບເສັງໃນສົກຮຽນນີ້ ນັບວ່າເປັນສົກຮຽນທີ່ພິເສດທີ່ລັດຖະມົນຕີທັງສອງກະຊວງໃຫ້ການໂອ້ລົມ, ພ້ອມທັງເນັ້ນຄະນະກຳມະການ, ອະນຸກຳມະການທຸກຝ່າຍຕ້ອງຍົກສູງການປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງ, ຍຸຕິທຳ, ໂປ່ງໃສ ແລະ ສາມາດກວດສອບໄດ້. ຄູນຳພານັກຮຽນໃຫ້ມີຄວາມຮັບຜິດຊອບໃນການຊີ້ນຳ, ນຳພານັກຮຽນຂອງຕົນປະຕິບັດລະບຽບການຕ່າງໆຢ່າງເຂັ້ມງວດ, ຮັກສາຄວາມປອດໄພການໄປການມາ. ນອກນັ້ນກໍຕ້ອງເອົາໃຈໃສ່ເກັບກຳຮູບແບບການຈັດກິດຈະກຳຕ່າງໆ ກ່ຽວກັບການແຂ່ງຂັນສອບເສັງ ແລະ ການຖອດຖອນບົດຮຽນດ້ານດີ ເພື່ອນຳໄປຈັດຕັ້ງຜັນຂະຫຍາຍເຂົ້າໃນຂົງເຂດທີ່ຕົນເອງຮັບຜິດຊອບ. ສຳລັບນັກສອບເສັງຕ້ອງໄດ້ຊື່ສັດ, ປະຕິບັດຕາມລະບຽບຂອງການສອບເສັງຢ່າງເຂັ້ມງວດ, ມີສະມາທິ ແລະ ຈົດຈ່ອຕໍ່ຄຳຖາມໃນການສອບເສັງ, ສ້າງຄວາມຮັກແພງສາມັກຄີກັບໝູ່ເພື່ອນທີ່ເປັນນັກສອບເສັງດ້ວຍກັນ. ເວລາໄປທັດສະນະສຶກສາກໍຕ້ອງໄດ້ຈົດຈຳ, ຮຽນຮູ້ບົດຮຽນຕ່າງໆ ເພື່ອໄປບອກເລົ່າໃຫ້ໝູ່ເພື່ອນພີ່ນ້ອງໃນທ້ອງຖິ່ນຂອງຕົນ.